ເຈົ້າ ສະບາຍດີບັນດາໝູ່ຄູ່ຄູອາຈານທີ່ເປັນຄູປະຈຳຫ້ອງເນາະ. ສຳລັບຄລິບວິດີໂອນີ້ເນາະ ຈະມີຄຳຖາມຢູ່ເພິ່ນວ່າ ການເຮົາເຮັດຄະແນນປະຈຳເດືອນຂອງນັກຮຽນນີ້ ຄະແນນແຕ່ລະວິຊາເນາະ ເຮົາປ້ອນເຂົ້າມາໝົດເລີຍ. ບັດນີ້ເຮົາຕ້ອງການລວມນີ້ ສະເລ່ຍນີ້ ລວມສະເລ່ຍ ເຮົາຊິເຮັດແນວໃດ ຊິໃສ່ສູດຫຍັງເນາະ. ບາງອາຈານກະບໍ່ຖະໜັດຫຼິ້ນການໃຊ້ຄອມພິວເຕີເນາະ ແຕ່ກະຈຳເປັນເດ້ເນາະ. ແລ້ວກະການນັບຈຳນວນວິຊາຕົກເດ້ ເຮົາຊິໃສ່ສູດຫຍັງ ຈຳນວນວິຊາຂາດກວດກາ ແລ້ວກະການໃສ່ຜົນສອບ ຜົນສອບໝາຍຄວາມວ່າ ການທີ່ໃຫ້ລະບົບ ຫຼືວ່າໂປຣແກຣມເຮົານີ້ຫຼິ້ນໃຫ້ ລະບຸໃຫ້ວ່າ ນັກຮຽນຜູ້ນີ້ລາວໄດ້ສົມບູນບໍ່ ອະນຸໂລມ ຫຼືວ່າຕົກຊີ້ເນາະ. ແລ້ວກະສຳຄັນຄືການຈັດອັນດັບທີ່ເນາະ ເຮົາຊິມີວິທີການແນວໃດໃນການຈັດອັນດັບທີ່ ເພື່ອໃຫ້ມັນຈັດໃຫ້ແບບແມ່ນຍຳ ແລະກະຖືກຕ້ອງຕາມເງື່ອນໄຂຂອງເຮົາທີ່ຢາກໄດ້ເນາະ. ເຮົາຊິມີວິທີການຈັດແນວໃດເນາະ. ເອົາ ສຳລັບຄລິບວິດີໂອນີ້ເນາະ ຂ້າພະເຈົ້າຈະມາສາທິດໃນການເຮັດຄະແນນປະຈຳເດືອນເນາະ ບໍ່ວ່າຈະເປັນການລວມ, ການສະເລ່ຍ, ການນັບວິຊາຕົກເນາະ ແລະກະຈຳນວນວິຊາຂາດກວດກາ, ຜົນສອບ ແລະກະການຈັດອັນດັບທີ່ເນາະ. ໃນການຈັດອັນດັບທີ່ນີ້ຈະມີເງື່ອນໄຂຢູ່ສີ່ຢ່າງເນາະ ເງື່ອນໄຂຢູ່ສີ່ຢ່າງຄືດັ່ງນີ້ເນາະ. ອັນທີໜຶ່ງນີ້ ໃຫ້ຈັດນັກຮຽນທີ່ໄດ້ຄາດໝາຍກ່ອນເນາະ ໄດ້ຄາດໝາຍໝົດທຸກວິຊາ ແລ້ວກໍຖືວ່າເປັນສົມບູນ ຜົນສອບຈະເປັນສົມບູນ. ສຳລັບຜູ້ທີ່ໄດ້ຄະແນນຫຼຸດຄາດໝາຍໜຶ່ງວິຊາ ຫຼື ສອງວິຊານີ້ ຈະໃຫ້ເປັນອະນຸໂລມ ແລ້ວກະຜູ້ທີ່ຫຼຸດຄາດໝາຍຕັ້ງແຕ່ສາມວິຊາຂຶ້ນໄປ ຈະຕົກເນາະ ຈະຕົກ ແຕ່ວ່າມີອັນດັບດີກວ່າຈຳພວກທີ່ນັກຮຽນທີ່ ຜູ້ທີ່ຂາດເນາະ ຂາດກວດກາວິຊາໃດໜຶ່ງ ໝາຍຄວາມວ່າໄດ້ສູນວິຊາໃດໜຶ່ງເນາະ ຈະຢູ່ອັນດັບສຸດທ້າຍເນາະ. ເອົາ ສະນັ້ນເຮົາໄປເລີ່ມກັນເລີຍເນາະ ເຮົາໄປເລີ່ມກັນເລີຍວ່າໃນການປ້ອນສູດເນາະ ແນະນຳໃຫ້ບັນດາອາຈານຕິດຕາມເນາະ ແລ້ວກະເວລາປ້ອນສູດນີ້ເນາະ ແມ່ນຂ້າພະເຈົ້າແນະນຳໃຫ້ປ້ອນໝົດທຸກຄົນເນາະ ເອີຍ ໃຫ້ປ້ອນໝົດທຸກເງື່ອນໄຂຢູ່ໃນຜູ້ທຳອິດສາກ່ອນນະ ບໍ່ແມ່ນໝົດທຸກຄົນ ຢູ່ໃນທຸກເງື່ອນໄຂຜູ້ທຳອິດສາກ່ອນເນາະ. ເອົາ ສຳລັບຜູ້ໃດທີ່ສັງເກດຢູ່ບ່ອນນີ້ເນາະ ບ່ອນເມົາເຄີເຊີ ຫຼືວ່າຫ້ອງທີ່ເຮົາປ້ອນບໍ່ຖະໜັດ ຫຼືວ່າເບິ່ງບໍ່ຄັກເນາະ ຂ້າພະເຈົ້າຈະຂະຫຍາຍເນາະ ຫ້ອງຟັງຊັນ ໃຫ້ບັນດາອາຈານເບິ່ງຢູ່ຫ້ອງຟັງຊັນເດີ ສູດເນາະ ແລ້ວກະເບິ່ງສູດ ແລ້ວກະເອົາໄປນຳໃຊ້ເນາະ. ເອົາ ສຳລັບຄະແນນລວມເນາະ ຄະແນນລວມແມ່ນຂ້າພະເຈົ້າແນະນຳເນາະ ແມ່ນມັກໃຊ້ຕະຫຼອດເນາະ ແມ່ນໃຫ້ພິມເຄື່ອງໝາຍເທົ່າກັບເນາະ ແລ້ວກະ SUM ເອີ້ນວ່າ sum ເນາະ ໃຫ້ຄລິກໃສ່ຄະແນນວິຊາທຳອິດ ລາກມາເຖິງວິຊາສຸດທ້າຍເນາະ ແລ້ວ Enter ໄດ້ເລີຍເນາະ. ນີ້ເຮົາຈະໄດ້ຄະແນນລວມ. ເອົາ ຕໍ່ໄປ ຄະແນນສະເລ່ຍ ໃຫ້ຄລິກເຄື່ອງໝາຍເທົ່າກັບ ແລ້ວໃຫ້ພິມເຄື່ອງໝາຍ average average ຄລິກໃສ່ວິຊາທຳອິດ ລາກຈົນເຖິງວິຊາສຸດທ້າຍເນາະ ແລ້ວ Enter. ຖັດໄປຈະເປັນການນັບຈຳນວນວິຊາຕົກເນາະ ແນະນຳໃຫ້ບັນດາອາຈານໃສ່ສູດ count if ເນາະ ພິມເຄື່ອງໝາຍເທົ່າກັບ ແລ້ວພິມ count if COUNT IF ເນາະ count if ໝາຍຄວາມວ່າເປັນຟັງຊັນການນັບແບບມີເງື່ອນໄຂເນາະ. ເອົາ ໃຫ້ບັນດາອາຈານຄລິກຕັ້ງແຕ່ຫ້ອງທຳອິດ ວິຊາທຳອິດເນາະ ເຖິງຫ້ອງວິຊາສຸດທ້າຍ ແລ້ວພິມເຄື່ອງໝາຍຈຸດ ເຄື່ອງໝາຍຈຸດ ເຄື່ອງ ແລ້ວຕໍ່ໄປຈະເປັນໃສ່ວົງຢືມ ແລະ ພິມເຄື່ອງໝາຍນ້ອຍກວ່າ 5 ເນາະ, ອັດວົງຢືມອີກຄັ້ງໜຶ່ງ ແລ້ວເອັນເຕີ ຈະໄດ້ເນາະ ໜຶ່ງ ໝາຍຄວາມວ່າຜູ້ທີໜຶ່ງນີ້ ນາງກອງຈັນ ຕົກຢູ່ໜຶ່ງວິຊາ ແມ່ນບໍ່? ນະ ຕົກວິຊາພະລະເນາະ. ເອົາ ຕໍ່ໄປຈະເປັນການນັບຈຳນວນຄັດກົດກາຄືເກົ່າ ຄືພິມເຄື່ອງໝາຍເທົ່າກັບ ແລ້ວເຂົ້າ if ຄືເກົ່າ ເປັນການນັບແບບມີເງື່ອນໄຂ. ຫຼັງຈາກນັ້ນເປີດວົງເລັບ ຄລິກໃສ່ວິຊາທຳອິດເຖິງວິຊາສຸດທ້າຍເນາະ ແລ້ວໃສ່ເຄື່ອງໝາຍຈຸດ ຫຼັງຈາກນັ້ນຕາມດ້ວຍເງື່ອນໄຂ ຄືໃຫ້ນັບຈຳນວນເນາະ ທີ່ມີໝາກສູນ ວ່າມີໝາກສູນຈັກໂຕຊີ້ນະເນາະ ເຊິ່ງເປັນວິຊາຄັດກົດກາ ແລ້ວເອັນເຕີ ຈະອອກມາເນາະ ຈະມີຄັດກົດການີ້ບໍ່ມີເນາະ ໄດ້ໝາກສູນ ສະແດງວ່າບໍ່ມີເດີ. ເອົາ ຕໍ່ໄປເປັນການວາງເງື່ອນໄຂເນາະ ຜົນສອບບາດນີ້ ໝາຍຄວາມວ່າຜູ້ທີ່ໄດ້ຄາດໝາຍຈະໄດ້ສົມບູນເນາະ ໝາຍຄວາມວ່າບໍ່ຕົກ ແລະ ກໍບໍ່ຂາດກົດກາ. ສ່ວນທີ່ຜູ້ທີ່ຕົກໜຶ່ງ ຫຼື ສອງວິຊາຈະເປັນອະນຸໂລມ ແລະ ກໍຜູ້ຕົກສາມວິຊາຂຶ້ນເມືອຈະຕົກ ຫຼື ຜູ້ທີ່ໄດ້ໝາກສູນເນາະ ຕັ້ງແຕ່ໜຶ່ງໝາກ ໝາຍຄວາມວ່າມີໝາກສູນໜຶ່ງໝາກຂຶ້ນເມືອຈະຕົກເດີ. ເອົາ ເຮົາມາສ້າງກັນເລີຍ ພິມເຄື່ອງໝາຍເທົ່າກັບເນາະ ແລ້ວໃສ່ສູດເນາະ ໃສ່ສູດ if if ຫຼັງຈາກນັ້ນໃຫ້ມາຄລິກໃສ່ຫ້ອງນີ້ເນາະ ຫ້ອງວິຊາຄັດກົດການີ້ ແລ້ວພິມເຄື່ອງໝາຍໃຫຍ່ກວ່າ 0 ແລ້ວໃສ່ເຄື່ອງໝາຍຈຸດເນາະ ເປີດວົງຢືມ ຫຼັງຈາກນັ້ນໃຫ້ປ່ຽນພາສາເປັນພາສາລາວເນາະ ແລ້ວພິມຄຳວ່າຕົກ. ຫຼັງຈາກນັ້ນປ່ຽນພາສາອີກເທື່ອໜຶ່ງ ເພື່ອຄວາມສະດວກເດ້ເນາະ ແລ້ວອັດວົງຢືມເນາະ. ຫຼັງຈາກນັ້ນໃຫ້ໃສ່ເຄື່ອງໝາຍຈຸດ. ເຮົາໄດ້ໄປແລ້ວໜຶ່ງເງື່ອນໄຂ ໝາຍຄວາມວ່າໃຫ້ ຖ້າວ່າມີໝາກ ຢູ່ໃນຫ້ອງຂາດກົດການີ້ຫຼາຍກວ່າ 0 ໝາຍຄວາມວ່າມີວິຊາຂາດກົດກາເນາະ ຈະຖືວ່າເປັນຕົກເລີຍ. ເອົາ ຕໍ່ໄປໃຫ້ພິມຄຳວ່າ if ຄືເກົ່າ if ຄືເກົ່າ. ບາດນີ້ມາຄລິກໃສ່ຫ້ອງຈຳນວນວິຊາຕົກເລີຍເນາະ ແລ້ວໃສ່ເຄື່ອງໝາຍໃຫຍ່ກວ່າ 2 ຕາມດ້ວຍເຄື່ອງໝາຍຈຸດ ເປີດວົງຢືມ ຕົກເນາະ. ໃຫ້ມາກັອບເອົາຕົກ ແລ້ວກະກັອບມາຮອດຫ້ອງມາອັດວົງຢືມນະ. ຫຼັງຈາກນັ້ນມາແລ້ວວາງໃສ່ ຫຼັງຈາກນັ້ນໃສ່ເຄື່ອງໝາຍຈຸດ if ອີກຄັ້ງໜຶ່ງ ເປີດວົງເລັບ ຄລິກໃສ່ຫ້ອງວິຊາຕົກຄືເກົ່າ. ເທື່ອນີ້ໃສ່ເຄື່ອງໝາຍໃຫຍ່ກວ່າ 0 ເຄື່ອງໝາຍຈຸດ ເປີດວົງຢືມ ແລ້ວໃຫ້ພິມຄຳວ່າ ອະນຸໂລມ ອລ ເນາະ ອລ. ຫຼັງຈາກນັ້ນອັດວົງຢືມ ໃສ່ເຄື່ອງໝາຍຈຸດ ແລ້ວເປີດວົງຢືມອີກເທື່ອໜຶ່ງເນາະ ແລ້ວພິມຄຳວ່າສົມບູນ ສບ ອັດວົງຢືມ ແລ້ວເອັນເຕີເນາະ ໝົດເນາະ. ຫຼັງຈາກນັ້ນມັນຈະເດ້ງຂຶ້ນມາແບບນີ້ເນາະ ເດີ ເດ້ງຂຶ້ນມາແບບນີ້ ແລ້ວໃຫ້ຄລິກຄຳວ່າ yes ແນ່ ຈະໄດ້ຜົນສອບເສັງ ຜົນການສອບເນາະ ເປັນອະນຸໂລມ ເປັນອະນຸໂລມ. ເອົາຕົວຢ່າງຈາກໝາກ 4 ເປັນໝາກ 0 ລອງເບິ່ງເນາະ ວ່າຊິເປັນແນວໃດ. ນີ້ຈະເປັນຕົກນະ ເປັນຕົກອັດຕະໂນມັດ. ຈາກໝາກ 0 ເປັນໝາກ 5 ປຶບ ອໍ ຈະເປັນສົມບູນ ຖືວ່າເງື່ອນໄຂເຮົາໃຊ້ໄດ້ເນາະ. ເອົາ ຕໍ່ໄປ ຕໍ່ໄປນີ້ກໍເປັນການຈັດອັນດັບຖີ່ເນາະ ໃຫ້ພິມເຄື່ອງໝາຍ ໃນການຈັດອັນດັບຖີ່ນີ້ ລະແມ່ນໃຫ້ພວກເຮົາສ້າງເຊວເປົ່າຂຶ້ນມາສອງເຊວເນາະ ນີ້ ເຊິ່ງຂ້າພະເຈົ້າສ້າງໄວ້ແລ້ວເນາະ ໃຫ້ພວກເຮົາ insert ເຊວເຂົ້າມາສອງເຊວ ແລ້ວຕັ້ງຊື່ເຊວທັງສອງນີ້ວ່າເຊວ A ແລະ B ເນາະ ເຊວ A ແລະ B ເພື່ອເປັນເງື່ອນໄຂໃນການຈັດອັນດັບຖີ່. ເອົາ ມາເລີ່ມກັນເລີຍ. ຢູ່ໃນຫ້ອງເຊວ A ນີ້ໃຫ້ພິມເຄື່ອງໝາຍເທົ່າກັບ ແລ້ວເອົາ ຄລິກໃສ່ຫ້ອງລວມເນາະ ແລ້ວພິມເຄື່ອງໝາຍລົບ ແລ້ວມາຄລິກໃສ່ຫ້ອງຈຳນວນວິຊາຕົກ ໃສ່ເຄື່ອງໝາຍຄູນເນາະ ຄູນ 100 Enter ເຮົາຈະໄດ້ສູດ A ເນາະ ເງື່ອນໄຂ A. ຕໍ່ໄປສ້າງເງື່ອນໄຂ B ໃຫ້ເຮົາພິມເຄື່ອງໝາຍເທົ່າກັບ ແລ້ວມາຄລິກໃສ່ຫ້ອງເງື່ອນໄຂ A ເຄື່ອງໝາຍລົບເນາະ ແລ້ວມາຄລິກໃສ່ຫ້ອງຈຳນວນຂາດກົດກາ ຄູນໃຫ້ 1000 ບາດນີ້ ເມື່ອກີ້ 100 ບາດນີ້ມາ 1000 ແລ້ວ Enter ເນາະ ລົບ 1000. ເອົາ ຫຼັງຈາກນັ້ນໄປຈັດອັນດັບຖີ່ບາດນີ້ເນາະ ໃຫ້ພວກເຮົາໃສ່ສູດ rank RANK ເປີດວົງເລັບ ແລ້ວຄລິກໃສ່ຫ້ອງສູດເງື່ອນໄຂ B ນີ້ ຫຼັງຈາກນັ້ນໃສ່ເຄື່ອງໝາຍຈຸດ ແລ້ວມາຄລິກໃສ່ຫ້ອງເງື່ອນໄຂ B ອີກເທື່ອໜຶ່ງ ແລ້ວລາກລົງມາຈົນຮອດນັກຮຽນຜູ້ສຸດທ້າຍເດີ ນັກຮຽນຜູ້ສຸດທ້າຍ. ຫຼັງຈາກນັ້ນໃຫ້ທາສີເນາະ ທາສີ ແລ້ວກົດ F4 ເນາະ F4 ກົດ F4 ເພື່ອໃຫ້ເຄື່ອງໝາຍດອນລາເນາະ ແຊກເຂົ້າມາເປັນການລັອກເນາະ ການລັອກເຊວ. ເອົາ ຫຼັງຈາກນັ້ນໃຫ້ ອ້າວ ໄປທາງໃດ? ເອົາ ຫຼັງຈາກນັ້ນໃຫ້ໃສ່ເຄື່ອງໝາຍຈຸດ ແລ້ວກໍຕາມດ້ວຍໝາກສູນເນາະ ແລ້ວ Enter ນະ ຈະໄດ້ອັນດັບຖີ່ມາເນາະ ເປັນອັນດັບທີໜຶ່ງໃນຕອນນີ້. ເອົາ ຕໍ່ໄປກໍໃຫ້ພຽງແຕ່ໃຫ້ພວກເຮົາ ຜູ້ອື່ນເນາະ ເຮົາສ້າງຜູ້ທຳອິດໄດ້ລະທຸກເງື່ອນໄຂເນາະ ຜູ້ອື່ນເຮົາກໍພຽງແຕ່ທາສີເນາະ select ເອົາ ແລ້ວກໍມາທີ່ ເອົາເມົາເນາະ ເອົາເມົາເຮົາມາວາງບ່ອນອັນ ບ່ອນແຈນີ້ໃຫ້ເປັນເຄື່ອງໝາຍບວກສີດຳເຂັ້ມເນາະ. ຫຼັງຈາກນັ້ນຄລິກສອງເທື່ອເນາະ double click ຫຼືວ່າຈະລາກລົງກໍໄດ້ເນາະ ແຕ່ຂ້າພະເຈົ້າ double click ນະ ຄລິກສອງເທື່ອນີ້ ມັນຈະໄດ້ເນາະ ຜົນອອກມາໂດຍອັດຕະໂນມັດນີ້. ເອົາ ບັດນີ້ເວລານຳໄປໃຊ້ເນາະ ໃຫ້ພວກເຮົາທາສີເນາະ ທາສີຢູ່ໃນສູດ A ແລະ B ນີ້ ເງື່ອນໄຂ A ແລະ B ຄລິກຂວາ ແລ້ວໃສ່ຄຳວ່າ Hide ເນາະ ເພື່ອເຊື່ອງ ເຮົາກໍຈະໄດ້ການຈັດອັນດັບຖີ່ ການເຮັດສະເລ່ຍ ນັບຈຳນວນວິຊາຕົກ ວິຊາຂາດກົດກາເນາະ ແລ້ວກໍຈັດ ມີຜົນການສອບນີ້ ອະນຸໂລມ ອະນຸໂລມຕົກ ເພາະວ່າລາວສາມວິຊາເນາະ ຫ້າວິຊາຕົກ ຕົກ ສົມບູນນີ້ນະ ສົມບູນເນາະ ໄດ້ອັນດັບທີສອງ. ເອົາ ສຳລັບຄລິບວິດີໂອນີ້ກໍຖືວ່າຂໍຈົບລົງສ່ຳນີ້ເນາະ ຂໍຂອບໃຈທີ່ບັນດາທ່ານຕິດຕາມ.